ເລີຍເນາະ ກັບການປ່ຽນ IP ຈາກແບບ DHCP ເປັນແບບ Static. ເປີດ Terminal ຂຶ້ນມາເນາະ Setup ເນາະ Enter ແນ່ ເຂົ້າມາໜ້າຕ່າງນີ້ ຈະງ່າຍໆໄປອີກ. ເຂົ້າມາເລືອກ Network Configuration Enter ໄປ Device Configuration Enter ເຂົ້າໄປ ETH0 ກາດ LAN ເຮົາ Enter ເຂົ້າໄປອີກ. ຕອນນີ້ຈະມາຮອດ Network Configuration ອີກແລ້ວ ຈະມາໃຊ້ ໝາຍດາວນີ້ຈະສະແດງເຖິງການໃຊ້ DHCP ເນາະ ແຕ່ຖ້າເຮົາຢາກຕິກໝາຍດາວອອກ ເຮົາກົດ Space Bar ໝາຍດາວຈະຫາຍໄປ ແລະ ຈະເປັນ IP ແບບ Static ເຊິ່ງເຮົາຈະກຳນົດ IP ຕາມໂຈດ ກໍຄື 192.168.1.50 ແທັບລົງມາ Subnet Mask 255.255.255.0 ແທັບລົງມາ ເລືອກ Gateway ເປັນ 168.1.5 ເນາະ ລະ DNS ຂອງຫຼາຍຄົນກໍປ່ຽນໃຫ້ເປັນ 8.8.8 ຕາມນີ້ ແລ້ວກົດໂອເຄ Enter ເລີຍ. ຢູ່ນີ້ຈະໃຊ້ເຄີເຊີເມົາໄດ້ບໍ່? ບໍ່ແນ່ໃຈ ໃຊ້ບໍ່ໄດ້ເນາະ ໃຊ້ຄີບອດແທັບ ແທັບເຊບອອກມາ ແລ້ວແທັບ Save and Quit ອອກມາ ແທັບ ແທັບອອກມາໃຫ້ຮອດ Quit ອີກເທື່ອໜຶ່ງ ແລ້ວ Enter ນະ ອອກມາ ແລ້ວເຮົາຈະມາໃຊ້ຄຳສັ່ງ Service Network Restart ເພື່ອ refresh ກາດ LAN ເຮົາ. ປຶ້ງ ອອກມາຮຽບຮ້ອຍ Bring up ແລ້ວ ຈະເຫັນສັນຍະລັກເມື່ອກີ້ເນາະ. ສຳລັບບາງຄົນທີ່ restart ແລ້ວຍັງມີເຄື່ອງໝາຍຄູນຢູ່ ແນະນຳໃຫ້ມາແກ້ໄຂໄຟລ໌ອັນນີ້ Computer File System ເລືອກ ETC ເນາະ ເລືອກ Sysconfig File Folder Sysconfig Network Script ຕົວທຳອິດເລີຍ ETH0 ເຂົ້າມາ ມາແກ້ຢູ່ນີ້ເນາະ ບ່ອນ on boot ນີ້ເນາະ ຂອງຫຼາຍຄົນອາດຈະເປັນ no ເຮົາມາປ່ຽນເປັນ yes ບາດນີ້ ເພື່ອໃຫ້ແບບເວລາເຮົາປ່ຽນ IP ກັບໄປກັບມາ ອັນນີ້ກໍຈະ restart ຂຶ້ນມາເອງ. ຖ້າສົມມຸດເຮົາເຮັດເປັນ no ເນາະ ດຽວຈະເຊບໃຫ້ເບິ່ງ ເຮັດເປັນຕົວຢ່າງ ເຊບປຸບ ເປັນ no ແລ້ວ Terminal ເຮົາຂຶ້ນມາຄືນເນາະ. ຖ້າສົມມຸດ Network Restart ປຶບ ປຶບ ນະ ມັນຈະເປັນຄູນຈັ່ງຊີ້ແມ່ນບໍ່? ແຕ່ຖ້າເຮົາປ່ຽນຕົວນີ້ເປັນ yes ປ່ຽນເປັນ yes ແລ້ວກົດເຊບນີ້ ເອົາຄຳສັ່ງຄືນ ມັນຈະມີຕົວຍາວໆນີ້ ແທັບຍາວໆນີ້ bring up ຂຶ້ນມາໃຫ້ເຮົາເອງອີກເທື່ອໜຶ່ງ ມັນຈະເປີດຂຶ້ນມາ ເຄື່ອງໝາຍຄູນຈະຫາຍໄປ. ອອກຈາກນີ້ໄປເນາະ ມັນຈະເປັນການປ່ຽນ IP ແບບຄ່າວໆ ອອກຈາກພວກນີ້ກ່ອນ. ຕໍ່ມາເຮົາປ່ຽນ IP ແລ້ວ ເຮົາມາເຊັກເບິ່ງ IP ເຮົາປ່ຽນໄດ້ແທ້ບໍ່ ປ່ຽນຕົງກັນແທ້ບໍ່. ໃຊ້ຄຳສັ່ງ ifconfig check IP ຢູ່ນີ້ເນາະ inet ນີ້ ຕົງບໍ່? ຕົງແລ້ວຮຽບຮ້ອຍ. ຕໍ່ມາເຮົາຈະມາແກ້ ຕອນນີ້ຍັງເຂົ້າເນັດບໍ່ໄດ້ເທື່ອ ເຮົາຈະມາແກ້ຢູ່ນີ້ເນາະ edit ແລ້ວໄປທີ່ Virtual Network Editor Loading Config ນີ້ ຂອງຫຼາຍຄົນມັນຈະມາມີບັນຫາຢູ່ນີ້ NAT MV ມັນຈະເລືອກໃຫ້ເຮົາຕົວໃດຕົວໜຶ່ງ ຕົວ NAT ບໍ່ແນ່ໃຈວ່າຂອງຄົນອື່ນເປັນຄືກັນບໍ່ ທີ່ຂຽນວ່າ VMnet8 NAT ນີ້. ທຳອິດເຮົາຈະເຂົ້າເນັດບໍ່ທັນໄດ້ ຕົວນີ້ IP ເຮົາກໍແກ້ໄຂຫຍັງບໍ່ໄດ້ ເຮົາຕ້ອງມາກົດ Setting ແບບນີ້ເຮົາແກ້ໄຂໄຟລ໌ໄດ້ແລ້ວເນຍ. ເຮົາຈະມາປ່ຽນ Subnet ເນາະ Subnet ກໍຄືທຳອິດຂອງຫຼາຍຄົນອາດຈະເປັນ 81 ຫຼື 84.0 ເຮົາຈະມາປ່ຽນ Subnet ນີ້ກ່ອນໃຫ້ມັນເປັນ 192.168.1.0 ແບບນີ້ ແລ້ວມາເລືອກທີ່ NAT Setting ເນາະ ແລ້ວມາເລືອກ Gateway Gateway ໃຫ້ຕົງກັບທີ່ໂຈດໃຫ້ມາ ກໍຄື 1.5 ໃຫ້ Gateway ມາຢູ່ໃນວົງດຽວກັນກັບ Subnet IP ກໍຄື Subnet IP ຈະເປັນ 0 Gateway ຈະຢູ່ໃນນີ້ 5 ແລ້ວກົດໂອເຄ. ຂອງຫຼາຍຄົນທີ່ມີອັນນັ້ນ ການປ່ຽນຄ່າຈະ apply ແລ້ວຈະມີການ boost ຂຶ້ນມາອີກໜ້ອຍໜຶ່ງນະ ຄ່ອຍໂອເຄໄດ້ ແລ້ວກະມາເຊັກເບິ່ງເນັດກັນເລີຍ ໂດຍການປິງ 8.8.8.8 ເນາະ ປິງໄປຫາ Google ໄດ້ບໍ່? ແນ່ ມີຂໍ້ຄວາມເຂົ້າແບບນີ້ສະແດງວ່າໄດ້. ໂອເຄ ການຕິດຕັ້ງ IP ແລະ ການປ່ຽນ IP ຖືວ່າສຳເລັດໄປແລ້ວ. Ctrl C ເພື່ອຢຸດມັນ.